ເນື່ອງໃນໂອກາດອັນສະຫງ່າລາສີ ແລະ ມີຄວາມໝາຍປະຫວັດສາດອັນເລິກເຊິ່ງ ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ໂດຍສະເພາະແມ່ນເອື້ອຍນ້ອງແມ່ຍິງລາວບັນດາເຜົ່າໃນທົ່ວປະເທດ ໄດ້ຮ່ວມກັນຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ເຖິງ 20 ກໍລະກົດ 2026 ແຂວງຫົວພັນຈຶ່ງໄດ້ຈັດພິທີປາຖະກະຖາຂຶ້ນໃນວັນທີ 17 ກໍລະກົດ 2026 ນີ້ ຢູ່ທີ່ຫໍວັດທະນະທຳແຂວງ ເປັນກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ຄອນປະພັນ ເລື່ອງສີຈັນທອງ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານແນວຄິດທິດສະດີ, ວຽກງານພັກພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ພະແນກການອ້ອມຂ້າງແຂວງ, ອົງການທຽບເທົ່າ, ປກສ, ປກສ, ລັດວິສາຫະກິດ, ແມ່ປ້າອາວຸໂສ, ເອື້ອຍນ້ອງແມ່ຍິງບັນດາເຜົ່າທົ່ວເມືອງຊຳເໜືອເຂົ້າຮ່ວມ. ໃນຕະຫຼອດໄລຍະແຫ່ງການຕໍ່ສູ້ກູ້ຊາດອັນຍືດເຍື້ອຍາວນານຂອງປະຊາຊົນລາວບັນດາເຜົ່າ ຕ້ານກັບພວກຈັກກະພັດຜູ້ຮຸກຮານ, ແມ່ຍິງລາວໄດ້ມີສ່ວນຮ່ວມຢ່າງຕັ້ງໜ້າ ແລະ ເປັນເຈົ້າການ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ໃນວັນທີ 20 ກໍລະກົດ 1955 ພັກປະຊາຊົນລາວໃນເວລານັ້ນໄດ້ຕັດສິນໃຈສ້າງຕັ້ງໜ່ວຍແມ່ຍິງຮັກຊາດຂຶ້ນຢ່າງເປັນທາງການ, ເຂົ້າຮ່ວມພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດຢ່າງສະເໝີຕົ້ນສະເໝີປາຍ. ຕະຫຼອດໄລຍະ 71 ປີຜ່ານມາ, ພາຍໃຕ້ຮົ່ມທຸງຂອງພັກ ແລະ ການຄຸ້ມຄອງຂອງລັດ, ອົງການສະຫະພັນແມ່ຍິງລາວໄດ້ຮັບການປັບປຸງບູລະນະຢ່າງບໍ່ຢຸດຢັ້ງ, ໂດຍໄດ້ຮັບການຄ້ຳປະກັນທາງດ້ານສິດທິ ແລະ ບົດບາດຢ່າງໜັກແໜ້ນ ຜ່ານນິຕິກຳທີ່ສຳຄັນເຊັ່ນ ປັດຈຸບັນແມ່ຍິງລາວໄດ້ກາຍເປັນກຳລັງຫຼັກແຫຼ່ງໃນທຸກຂົງເຂດວຽກງານ ເປັນຕົ້ນແມ່ນ ດ້ານການເມືອງ, ດ້ານເສດຖະກິດ, ດ້ານວັດທະນະທຳສັງຄົມ ແລະ ສືບຕໍ່ປົກປັກຮັກສາສິລະປະວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງຍົກສູງບົດບາດການສຶກສາ ແລະ ສາທາລະນະສຸກ. ໃນຍຸກສະໄໝໃໝ່, ສະຫະພັນແມ່ຍິງລາວຍັງຄົງສືບຕໍ່ຜັນຂະຫຍາຍມູນເຊື້ອສາມດີ, ພົນລະເມືອງດີ, ພັດທະນາດີ, ຄອບຄົວມີຄວາມສຸກ, ເພື່ອແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງລາວທຸກຂົງເຂດ, ຕ້ານທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ພ້ອມທັງເຊື່ອມໂຍງກັບພາກພື້ນ ແລະ ສາກົນຢ່າງເປັນເຈົ້າການ. ພາຍໃຕ້ຄຳຂວັນທີ່ວ່າ 71 ປີມີໄຊ, ເຕີບໃຫຍ່ເຂັ້ມແຂງ, ພັດທະນາແມ່ຍິງກ້າວໄກທັນສະໄໝ.